ຕອນນີ້ເຮົາໄລ່ຕົວແລ່ນເນາະນີ້ ເຫັນບໍ່? ຕົວແລ່ນມັນເຂົ້າໄປໃນນີ້ສາກ່ອນ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະທຸກຄົນ. ຕອນນີ້ເຮົາຢູ່ທີ່ປ່າ ທຸກຄົນເຫັນບໍ່ນີ້? ຈິວ ຈິວ ຕາອາດຈະລາຍໜ້ອຍໜຶ່ງເນາະ, ເຮົາກຳລັງອິນເສີດ. ນີ້ແຫຼະທຸກຄົນ ເຮົາຢູ່ປ່າກັນ ຄືເຮົາໄປເບິ່ງກັບດັກມາເນາະ, ໄປເບິ່ງກັບດັກ ແຕ່ວ່າມັນບໍ່ຖືກໂຕແມ່ນຫຍັງ ກໍເລີຍວ່າບໍ່ໄດ້ຖ່າຍທຸກຄົນ. ຕອນນີ້ເຮົາກຳລັງເດີນກັບ ແລ້ວກໍໃນລະຫວ່າງທາງທີ່ເຮົາເດີນກັບນີ້ເນາະ ເຮົາຊິເຮັດແມ່ນຫຍັງ ກິດຈະກຳແມ່ນຫຍັງ ຫຼືວ່າຫາຢູ່ຫາກິນຕາມວິຖີຊີວິດຂອງຂ້ອຍເນາະ ທີ່ເຄີຍເຮັດມາ. ເອີຍ ເນາະ ຕ້ອງຫາຢູ່ຫາກິນ ແລ້ວກໍຊິຖ່າຍທຳມະຊາດເນາະ ໃຫ້ທຸກຄົນໄດ້ເບິ່ງກັນທຸກຄົນ. ບໍ່ຮູ້ວ່າຊິໄປເຮັດແມ່ນຫຍັງ ເພາະວ່າການເດີນປ່າ ຫຼືວ່າການເຂົ້າປ່າ ແບບເຮົາບໍ່ສາມາດບອກລ່ວງໜ້າໄດ້ວ່າເຮົາຊິເຮັດແມ່ນຫຍັງນະ, ເຫັນແມ່ນຫຍັງກໍເຮົາຊິເຮັດໄປຕາມນັ້ນເນາະ, ຫາຢູ່ຫາກິນເນາະ ປະມານນີ້ທຸກຄົນ. ຕິດຕາມຍາວໆໄປ ໄປ. ໂອ້ ຕອນນີ້ເຮົາໄລ່ຕົວແລ່ນເນາະນີ້ ເຫັນບໍ່? ຕົວແລ່ນມັນເຂົ້າໄປໃນນີ້ສາກ່ອນ. ໂອ້ ມັນເຂົ້າໄປໃນນີ້ທຸກຄົນ. ແປັບໜຶ່ງ ເຮົາລອງເອົານັ້ນຍວງເບິ່ງ ເອົາໄຟສາຍຍວງເບິ່ງ. ໂອ້ ມັນຄ່ອນຂ້າງເລິກເນາະທຸກຄົນ. ໂອ້ ໂອ້ ມັນໝາລາຍເຂົ້າໄປໃນໂກນໄມ້ນີ້ທຸກຄົນ. ຄ່ອນຂ້າງເລິກ ເພາະວ່າເຮົາມີແຕ່ໂທລະສັບ ບໍ່ໄດ້ເອົາໄຟສາຍມາ ບໍ່ເຫັນນະ. ໂອ້ ໂຄດໃຫຍ່ເລີຍ ແຕ່ວ່າໝາມັນຈັບບໍ່ໄດ້. ພໍດີເຮົາເອົາເຊືອກມັດໄວ້ ມັດຄໍມັນໄວ້ເນາະ ໂຕໝາເນາະ ກໍເລີຍວ່າບໍ່ສາມາດແບບແລ່ນໄວໄດ້ຫັ້ນນະ. ມັນກໍເລີຍໜີເຂົ້າໃນໂກນໄມ້ນີ້ທຸກຄົນ. ໂຄດເສຍດາຍ ໂຕແລ່ນໃຫຍ່ໆ. ຄືເຫັດໂຕນີ້ເນາະ ຊາວຈີນບູຮານເຂົາຊິໄປເຮັດຢາເນາະ ໂຕນີ້ເນາະ. ບໍ່ຮູ້ວ່າເອົາໄປເຮັດຢາຊະນິດໃດ ແຕ່ວ່າເຂົາເອົາໄປເຮັດຢານີ້ສວຍງາມ. ໂອ້ ຜົນລະໄມ້ປ່າ ບໍ່ຮູ້ວ່າຊະນິດໃດ ລອງໄປແກະເບິ່ງ. ໂອ້ຍ ຄ່ອນຂ້າງໜາເລີຍທີດຽວ ມັນຍັງບໍ່ສຸກ. ມັນຍັງບໍ່ສຸກ ແຕ່ວ່າລົດຊາດຂອງມັນຫວານເນາະ ເຮົາສາມາດຮັບກິນໄດ້. ຫວ່ານໆໄວ້. ໄດ້ຍິນສຽງນົກກຳລັງເຈາະກິນໜອນໄມ້ໄຜ່ເນາະ. ຢູ່ເທິງເນາະ ແຕ່ວ່າກ້ອງເຮົາຊູມບໍ່ໄດ້ ບໍ່ຄ່ອຍເຫັນ. ນົກໂຕອັນສົບຍາວໆຫັ້ນເນາະ ກຳລັງເຈາະກິນໜອນໄມ້ໄຜ່. ໂອ້ ນີ້ຄືໝາກກູ້ເນາະ ໝາກກູ້ ຫຼືວ່າໝາກ ພາສາທ້ອງຖິ່ນບ້ານເຮົາເອີ້ນວ່າໝາກກູ້ນີ້ແຫຼະ ແຕ່ວ່າພາສາລາວແທ້ໆເຂົາເອີ້ນແນວໃດ ຫຼືວ່າໝາກອັນພະເຈົ້າຫ້າຕາບໍ່ ໂຕນີ້ເນາະ. ໂອ້ ໂຄດຫຼາຍ ເປັນຊ່ວງລະດູນີ້ແຫຼະ. ໂຕນີ້ມັນຄ່ອນຂ້າງຈະແຊບເນາະ ມັນໆດີ ສາມາດໄປສະກັດເປັນນ້ຳມັນກໍໄດ້ໂຕນີ້ເນາະ. ໂຕຢູ່ໃນນີ້ ມັນຄ້າຍໆກັບໝາກຖົ່ວດິນ. ດຽວຊິລອງແກະ ຊິກິນໂຕນີ້ແຫຼະເປັນອາຫານມື້ນີ້. ນີ້ເນາະ ຕົກບັກຫຼາຍໆ ນີ້. ໂຕນີ້ມັນຈະຫຸ້ມດ້ວຍສາມຊັ້ນເນາະ ຄືນີ້ ໂຕນີ້ເນາະ ຕອນທຳອິດມັນຈະເປັນແບບນີ້ ແບບນີ້ ແລ້ວກໍຫຼັງຈາກທີ່ມັນຫຼົ່ນລົງມາແລ້ວກໍເປື່ອຍໝົດ ແລ້ວກໍມັນຈະອອກເນາະ ວິວັດທະນາການຂອງມັນນີ້ ມັນຈະອອກມາແຕ່ໂຕນີ້ ໂຕນີ້ຫັ້ນແຫຼະ ໂຕນີ້. ແລ້ວກໍເຮົາຈະກິນໂຕແກ່ນມັນຢູ່ໃນນີ້ເນາະ ມັນຄ້າຍກັບໝາກຖົ່ວດິນນັ້ນແຫຼະທຸກຄົນ. ນີ້ຄືຕົ້ນຂອງມັນ. ດຽວຊິ ອັນນັ້ນເນາະ ຊິເກັບເອົາໄປແກະ. ໂອ້ ໂຄດຫຼາຍ ເຕັມເລີຍ. ຈຳພວກດຳໆນີ້ແມ່ນໝົດເນາະ. ນີ້ຕົ້ນຂອງມັນ. ໂອ້ ນີ້ທຸກຄົນ ໂຄດໃຫຍ່. ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ. ນີ້ ໂອ້ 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 ໂຄດໃຫຍ່. ນີ້ຄືຕົ້ນໝາກກູ້ ຫຼືວ່າພາສາລາວ ຜູ້ໃດເນີ້ຍ ບໍ່ແນ່ໃຈຄືກັນວ່າເຂົາເອີ້ນແນວໃດເນາະ ແຕ່ເຂົາເອີ້ນວ່າໝາກກູ້ ຫຼືວ່າໝາກພະເຈົ້າຫ້າຕານີ້ແຫຼະ ປະມານນີ້ແຫຼະ. ເພາະວ່າໂຕອັນນີ້ເນາະ ໂຕນີ້ ເພາະວ່າໂຕນີ້ມັນຍັງບໍ່ແຫ້ງດີ ແລ້ວກໍບໍ່ຄ່ອຍເຫັນ ໂຕນີ້ນະ ໂຕຕາມັນ ໂຕຫຸ້ມແກ່ນມັນນີ້ ຄ້າຍໆຄືກັບພະເຈົ້າທຸກຄົນ. ນີ້ເນາະ ແຕ່ວ່າມັນບໍ່ເຫັນດີ ເພາະວ່າປົກກະຕິເຮົາຈະແກະກິນຕອນມັນແຫ້ງແລ້ວທຸກຄົນ. ນີ້ຕົ້ນຂອງມັນໂຄດໃຫຍ່. ນີ້ ໂອເຄທຸກຄົນ ເຮົາຊິໄປແກະໂຕນີ້ກ່ອນ. ເຮົາຊິເລືອກເອົາແຕ່ໂຕແຫ້ງໆເນາະ. ນີ້ຄືທຸກຄົນ ເຮົາຊິແກະເອົາໂຕນີ້ແຫຼະເນາະ ເປັນອາຫານມື້ນີ້ເນາະ. ເຮົາໄດ້ເຫັນໂຕແລ່ນໂຕໜຶ່ງ ເຫັນໂຕເຕົ້າໂຕໜຶ່ງເນາະ ໂຕແລ່ນກໍມັນເຂົ້າໄປໂກນໄມ້ ບໍ່ທັນ ມາໄລ່ບໍ່ທັນ ເພາະວ່າເຮົາເອົາອັນເຊືອກມັດມັນໄວ້ເນາະ. ໂຕນີ້ກໍເອົາໂຕນີ້ເປັນອາຫານທຸກຄົນ. ມັນມີລວງເນາະ ບໍ່ແມ່ນວ່າເຮົາຊິແກະລວງໃດກໍໄດ້ ມັນມີລວງເດີ ຖືກລວງແລ້ວກໍຕາມັນຈະກະເດັນອອກມາເລີຍທຸກຄົນ. ນີ້ ອັນນີ້ ໂຕນີ້ແຫຼະເຮົາຊິກິນເນາະ. ໂຕນີ້ມີສາມແກ່ນທຸກຄົນ ສາມເມັດ. ນີ້ເນາະ ໂອເຄ ເຮົາຊິແກະໄປເລື້ອຍໆ. ນີ້ເນາະ ໂຕນີ້ຄົບ ນີ້ຄືອາຫານຊັ້ນເລີດເລີຍທຸກຄົນ ຢູ່ຕາມຕະຫຼາດທີ່ຊາວບ້ານເຂົາໄປຂາຍກັນທຸກວັນນີ້ເນາະ ແຖວບ້ານເນາະ ໂລລະແສນທຸກຄົນ ໂຕເຮົາແກະອອກມາແບບນີ້ເນາະ ໂລລະແສນກໍຖືກຢູ່ປະມານ 300 ກວ່າບາດ. ນີ້ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາປະມານ 5 ນາທີເນາະ ເຮົາກໍໄດ້ຊ່ຳນີ້. ນີ້ ເຮົາກິນບໍ່ໝົດລະ ສຳລັບຄົນດຽວເນາະ. ຫຼັງຈາກນັ້ນເຮົາກໍຊິເອົາໄມ້ໂຕນີ້ເນາະ ຈິ້ມອອກ ຈິ້ມອອກ ໃສ່ໃບຕອງໄວ້ແລ້ວຈຶ່ງກິນທຸກຄົນ. ນີ້ຫາກິນງ່າຍເວລາເຂົ້າປ່ານີ້ ອັນໃດກໍເປັນອາຫານໄດ້ໝົດ. ນີ້ທຸກຄົນ ໂອເຄ ເຮົາຊິແກະອອກກັນທຸກຄົນ. ຂັ້ນຕອນການແກະກໍເອົາໄມ້ຈິ້ມເຂົ້າແບບນີ້ເນາະ ຄືເວລາແຫ້ງມານີ້ ເຮົາເອົາຖອກໆແບບນີ້ມັນກໍອອກມາ ແຕ່ວ່ານີ້ມັນຍັງດິບຢູ່. ໂອ້ຍ ບໍ່ໄດ້ໂຕນີ້ ເຮົາປ່ຽນໄມ້ກ່ອນ ໄມ້ໂຕນີ້ອ່ອນໂພດ. ນີ້ທຸກຄົນ ປະມານນີ້ເນາະ. ເຮົາຊິແກະໃສ່ໃບຕອງນີ້ແຫຼະ ກິນດິບໄດ້ ເຮັດແມ່ນຫຍັງກໍໄດ້ ແຕ່ວ່າກິນດິບນີ້ແຊບກວ່າເນາະ ບໍ່ຕ້ອງໄປເຮັດແນວອື່ນເດີ. ເຮັດສຸກນີ້ກິນບໍ່ໄດ້ໂຕນີ້ນະ ກິນໄດ້ຄືກັນ ແຕ່ວ່າມັນຊິບໍ່ມີລົດຊາດເນາະ. ກິນດິບໄປຕຳເອົາ ຫຼືວ່າເຮັດຫຍັງ ເຮັດແມ່ນຫຍັງກໍແຊບໝົດ. ມີນ້ຳມັນຫຼາຍໂຕນີ້ນະ ສາມາດໄປສະກັດເປັນນ້ຳມັນພືດໄດ້. ເຮົາຊິແກະອອກໄປເລື້ອຍໆ ຈົນກວ່າມັນຊິໝົດນີ້ເນາະ ເຮົາຈຶ່ງຊິກິນ. ອາຫານປ່າເດີ ຊັ້ນເລີດ. ເຖິງວ່າມື້ນີ້ເຮົາບໍ່ໄດ້ໂຕແລ່ນ ບໍ່ໄດ້ໄປຢາມກັບດັກ ກໍບໍ່ຖືກມີຫຍັງຈັກໂຕເນາະ ບໍ່ໄດ້ຫຍັງກໍຢ່າ ແຕ່ວ່າເຮົາມີອາຫານໃຫ້ກິນທຸກຄົນ. ທ່ານຜູ້ຊົມລອງໄປເຮັດເບິ່ງເດີ ແລ້ວກະລອງແນະນຳມາເບິ່ງເນາະ. ພາສາທ້ອງຖິ່ນເຂົາເອີ້ນວ່າໝາກກູ້ ແຕ່ວ່າພາສາລາວແທ້ໆ ເຂົາບໍ່ຮູ້ວ່າເຂົາເອີ້ນແນວໃດ. ແລ້ວກໍຖ້າຈຳບໍ່ຜິດເນາະ ພີ່ນ້ອງຝັ່ງໄທກໍຈະເອີ້ນວ່າໝາກພະເຈົ້າຫ້າຕານີ້ແຫຼະທຸກຄົນ. ນີ້ ນີ້ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານ 5 ນາທີເນາະ ເຮົາກໍໄດ້ພໍກິນຄົນໜຶ່ງ. ນີ້ສຸດຍອດອາຫານເລີຍພີ່ນ້ອງເອີຍ ນີ້ນະ. ນີ້ ເຂົ້າອົດຊົ່ວອະລູ ເຮົາຊິກິນເນາະ ຊິກິນກັບເຂົ້າໂຕນີ້ນະ ຈ້ຳເກືອ ຈ້ຳເກືອ ສຸດຍອດເມນູ. ໂອເຄ ກິນເຂົ້າກັນ ລ້າງໜ້າກັນ. ເອົາເກືອໃສ່ໜ້ອຍໜຶ່ງ.